ໄປເບິ່ງໄມ້ຕໍ່ ໂອເຄບໍ່? ໂອເຄຢູ່ບໍ່? ເບິ່ງນະ. ງາມເນາະ ວົງກົບນີ້ເນາະ. ປະຕູວົງກົບນະ ປະຕູວົງອຽມເນາະ. ຈະຮູ້ລາຄາບໍ່? ໂດຍ. 50 ເທົ່າກັນເລີຍກັບເຮົາຊື້ຢູ່ທ່າແຕງ. ເທົ່າກັນເລີຍ. ເທົ່າກັນ. ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກໍກາບສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ໄປ ດຽວມາຖາມທາງທີມງານ ອ້າຍບ່າວເຈັບ ອ້າຍບ່າວມິກ ແລ້ວກະຊ່າງເສີມ ຖາມວ່າມື້ນີ້ມາເຮັດຈັງຫຍັງເນາະ ຢູ່ເຮືອນນ້ອງໃໝ່ ທາງອ້າຍບ່າວເຈັບ. ໂອ້ ພີ່ນ້ອງເອີຍ ກໍຄືວ່າຫຼັງ ຫຼັງຄາ ແຕ່ວ່າຊົງຍັງຄືເກົ່າພີ່ນ້ອງເອີຍ ຍັງສະພາບເດີມ ຢູ່ໃກ້ກັນພີ່ນ້ອງເອີຍ. ມັນຈະເປັນເຮືອນນ້ອງສຸລັດພີ່ນ້ອງ ບ່າວຊາຍບໍ່ໄດ້ອັບເດດ. ໂອ້ ທາງນັ້ນກໍຊຸດໂຊມແຮງພີ່ນ້ອງເອີຍ ຫຼັງຄາ ຖືວ່າແຍ່ລົງແລ້ວພີ່ນ້ອງເອີຍ ເຮືອນທາງນັ້ນ ເຮືອນນ້ອງສຸລັດ. ນີ້ເຮືອນນ້ອງໃໝ່ ຫຼັງໃໝ່ພີ່ນ້ອງເອີຍ. ນີ້ທີມງານເຮົາກັນນັ່ງພີ່ນ້ອງເອີຍ. ສະບາຍດີເດີ ອ້າຍບ່າວເຈັບ ສະບາຍດີເດີ. ສະບາຍດີ. ສະບາຍດີ. ໂອ້ ໄປຈັ່ງໃດມາຈັ່ງໃດ ຜູ້ບ່າວເອີຍ? ມາ ແວະມາຖາມອ້າຍນີ້ແຫຼະ ວ່າໄປຍັງໃສມື້ນີ້ນີ້? ມື້ນີ້ບໍ່? ໂດຍ. ຈ່າຍເງິນຄຳ ຈ່າຍຄ່າ ວົງກົບ ວົງກົບ ວົງກົບປະຕູ ແລ້ວກະວົງກົບປ່ອງອຽມ ຫຼືວ່າໜ້າຕ່າງ. ໂອ້ ແລ້ວກະຈ່າຍເງິນໃຫ້ນີ້ແຫຼະ ຊ່າງ ຜູ້ຊ່ວຍ ຜູ້ຊ່ວຍ ຜູ້ຊ່ວຍຊ່າງ. ໂອ້ ຊ່ວຍງານພີ່ນ້ອງ ຄິດວ່າຊິແລ້ວວັນໜຶ່ງ ສຸດທ້າຍພຸ້ນ 10 ວັນ. ໄດ້ໃຫ້ເງິນຄົນລະ 500,000 ແລ້ວກະບ່າວເຈັບກໍເຕີມໃຫ້ຄົນລະ 150,000. ພໍດີຄົນລະ 650,000 ອັນນີ້ຖືກແມ່ນບໍ່? ແມ່ນ. ຖາມວ່າຄຸ້ມບໍ່? ລາວຊິໃຫ້ເລີຍ ບັດລາວວ່າບໍ່ພໍ ບໍ່ແມ່ນບໍ່ພໍ ບໍ່ຄຸ້ມ ແຕ່ກໍຊ່ວຍເລີຍ. ປະມານນັ້ນລະ. ວົງກົບກໍຢູ່ເທິງນະ. ໂດຍ. ໄປ ໄປບໍ່ຈັກໜ້ອຍ ເຮືອນນ້ອງເດີມ? ໄປອັບເດດຢູ່ນີ້ລະ ກໍໄປເຮືອນນ້ອງເດີມ. ອ້າຍໄດ້ໄປບໍ່? ໄປ. ນີ້ຍັງຕັດຄລິບ ຕັດຄລິບ. ອ້າຍນົງເພິ່ນໂທບອກລະ ຕັດຄລິບຍັງ ມ້າງເຮືອນເດີ ມ້າງເຮືອນຄົວນ້ອງເດີມ. ໂອເຄ ດຽວຕາມໄປ ບໍ່ຮູ້ວ່າຈັກໂມງ ເພາະວ່າທາງນີ້ກໍຈັກໜ້ອຍຊິຂຶ້ນໄປອັບເດດນ້ອງສຸລັດເດ້ ເຮືອນນ້ອງສຸລັດເກົ່າແກ່ຫຼາຍ. ໂດຍ ຕົ້ນນ້ອງເພິ່ນ ບ່າວຊາຍຍັງບໍ່ທັນຂຶ້ນໄປເລີຍ. ບາງທີມີຜູ້ໃຫຍ່ຢາກຊ່ອຍຊື້ຜ້າກະຈາດ ຜ້າກະຕີ ບໍ່ ບໍ່ໄດ້ ຜ້າກະຈາດ ຜ້າກະຕີ ອັນອື່ນນີ້ກໍບໍ່ວ່າ ແຕ່ຜ້າກະຈາດນີ້ນະຊິມີນະ ຄິດວ່ານະ. ໂດຍ ບໍ່ມີກະຖ່າຍລົງເນາະ ແຕ່ວ່າບ່າວຊາຍຍັງບໍ່ທັນໄດ້ຖ່າຍນະ ເຂົ້າມານີ້ ຄືກັນ ນີ້ເຮືອນນ້ອງໃໝ່ ນ້ອງໃໝ່ຍັງບໍ່ທັນເຂົ້າໄປຖ່າຍເລີຍ ນ້ອງສຸລັດ. ແມ່ນບໍ່? ໂດຍ. ບໍ່ທັນ ມັນບໍ່ທັນ ມັນໄດ້ໂທລະສັບ ມັນໄດ້ຄລິບດຽວ ເພື່ອໄປໂຫຼດໄປຫຍັງກະຄ່ຳແລ້ວ. ຄັນແບບຖ່າຍໄວ້ ຖ່າຍໄວ້ກໍອາດຊິທັນຢູ່ ແລ້ວກໍໄປຕັດບາດດຽວລົງຫັ້ນນະ ແຕ່ວ່າສັບນີ້ມັນເກັບຄວາມຈຳໄດ້ບໍ່ຫຼາຍ ໄດ້ບໍ່ຫຼາຍນະ. ໂດຍ. ໄປ ຂຶ້ນໄປເບິ່ງໄມ້ຕໍ່ ໂອເຄບໍ່? ໂອເຄຢູ່ບໍ່? ເບິ່ງນະ. ໂອເຄຢູ່ດອກ ແຕ່ຍັງບໍ່ທັນຂຶ້ນໄປເບິ່ງ. ໂອເຄຢູ່ດອກ ໄປອັບເດດເບິ່ງ. ເອົາໄມ້ຂຶ້ນເດີ. ໃຜເອົາຂຶ້ນ? ນີ້ເອົາໄມ້ຂຶ້ນ ເອົາໄມ້ ຢ້ານເຮົາເວົ້າອອກແຊກໃສ່ນະ ຢ້ານເຮົາເວົ້າແຊກນະ ເຮົາກຳລັງຢູ່ເທິງ ແຕ່ວ່າເຮົາເວົ້າຢູ່ນີ້ລົງ. ໂອເຄ ໂອເຄ ດຽວຂຶ້ນເບິ່ງວົງກົບກ່ອນເດີ. ໂດຍ ໂດຍ. ວ່າງາມຢູ່ບໍ່? ໄປພີ່ນ້ອງ ຈູດຕໍ່. ຕໍ່ບັກຂາມ. ຖືວ່າຊື້ອຸປະກອນໄວ້ມ້ຽນບໍ່ນີ້? ຊ່າງຍັງບໍ່ທັນມາຕິດຕັ້ງບໍ່ ຫຼືວ່າບໍ່ມີຊ່າງຫຼືບໍ່? ຫຼືວ່າຊື້ອຸປະກອນ. ໂອ້ ວົງກົບພີ່ນ້ອງເອີຍ ງາມເນາະ ວົງກົບນີ້ເນາະ. ວົງກົບສອງວົງພີ່ນ້ອງ ທາງອ້າຍບ່າວເຈັບຊື້ວົງກົບບານປະຕູ ສອງໜ້າຕ່າງ ສາມບານ ແລ້ວກະວົງປະຕູບັດນີ້ ສາມວົງ ເປັນສາມຫ້ອງພີ່ນ້ອງເອີຍ. ພີ່ນ້ອງເອີຍ ຖືວ່າຊື້ອຸປະກອນໄວ້ ມີແຕ່ວົງກົບ ແຕ່ວ່າແປ້ນຍັງພີ່ນ້ອງເອີຍ. ຕິດກັນເລີຍກັບເຮືອນນ້ອງສຸລັດພີ່ນ້ອງ. ບ່າວສາຍຍັງບໍ່ທັນອັບເດດນ້ອງສຸລັດ. ໄດ້ຍິນຂ່າວເມື່ອວານນີ້ວ່າເປັນໄຂ້ພີ່ນ້ອງເອີຍ ແຕ່ວ່າບໍ່ໄດ້ອັບເດດທາງນ້ອງເພິ່ນ ໃຫ້ພໍ່ແມ່ພີ່ນ້ອງໄດ້ຮູ້. ແຕ່ອັບເດດເຮືອນນ້ອງໃໝ່ກ່ອນມື້ນີ້ ວົງກົບກັບອັນນັ້ນ ວົງປະຕູພີ່ນ້ອງ ທາງອ້າຍເພິ່ນຊື້ມາ ແຕ່ບໍ່ຮູ້ລາຄາວ່າເທົ່າໃດເທົ່າໃດ ວົງໜຶ່ງເທົ່າໃດ ຍັງບໍ່ທັນຮູ້ ບໍ່ໄດ້ຖາມອ້າຍເພິ່ນພີ່ນ້ອງເອີຍ. ໜ້າຈະແພງຢູ່ຕາມເບິ່ງ. ຖືວ່າງາມພີ່ນ້ອງ. ດີໃຈກັບນ້ອງເພິ່ນທີ່ໄດ້ວົງກົບ. ໂອ້ ພີ່ນ້ອງເອີຍ ຫຼັງຈາກອັບເດດນີ້ແລ້ວກະ ບ່າວສາຍກະຊິໄດ້ໄປທາງເຮືອນນ້ອງເດີມອີກພີ່ນ້ອງເອີຍ. ດຽວໄປອັບເດດທາງເຮືອນນ້ອງເດີມຕໍ່ເດີພີ່ນ້ອງ. ກໍຝາກພີ່ນ້ອງໄປຕິດຕາມຮັບຊົມກັບທີມງານເຮົາໄດ້ເດີພີ່ນ້ອງ ເພາະວ່າທາງອ້າຍອານຸເພິ່ນໂທມາວ່າ ໄປມ້າງເຮືອນຄົວນ້ອງເດີມເດີບ່າວສາຍ ກໍເລີຍບ່າວສາຍກໍຊິໄດ້ໄປພີ່ນ້ອງເອີຍ. ນີ້ ມີແຕ່ຊິອັບເດດເຮືອນນ້ອງເພິ່ນ. ກໍເຫຼືອແຕ່ບັດນີ້ນີ້ ເຫຼືອແຕ່ແປ້ນແອ້ມພີ່ນ້ອງເອີຍ. ເຫຼືອແປ້ນແອ້ມ. ຈັກວົງເທົ່າໃດວະ ວົງກົບນີ້ ທີ່ບ່າວສາຍຮູ້ນີ້ ມັນວົງໜຶ່ງປະມານຢູ່ ຈັກເທົ່າໃດ 250,000 ບໍ່ ຫຼືວ່າ 350,000 ນີ້ແຫຼະ ວົງນີ້. ແຕ່ວ່າດຽວຖາມບ່າວເຈັບອີກຄັ້ງວ່າວົງເທົ່າໃດ ແລ້ວກໍປະຕູຂອງອຽມ. ຖືວ່າໄດ້ວົງກົບ ແລ້ວກະປະຕູພີ່ນ້ອງ ຍັງບານນີ້ນະນີ້ ບານປະຕູນີ້ຍັງຢູ່ນີ້ ແລ້ວກະບານປະຕູຂອງອຽມອີກຍັງ ຖືວ່າຍັງຫຼາຍເຕີບພີ່ນ້ອງ. ແຕ່ວ່າຊ່າງເພິ່ນນີ້ ມື້ນີ້ນີ້ ທາງອ້າຍບ່າວເຈັບເພິ່ນ ອັນນັ້ນ ມາມອບເງິນພີ່ນ້ອງເອີຍ ມອບເງິນມອບຄຳໃຫ້ກັບຊ່າງ. ຖືວ່າເປັນເສັດສິ້ນສົມບູນພີ່ນ້ອງ ແຕ່ວ່າຖ້າຊິຈ້າງຕໍ່ກໍຖືວ່າຈ້າງຊ່າງໃໝ່ອີກ ຕາມເບິ່ງພີ່ນ້ອງເອີຍ. ໄປພີ່ນ້ອງ ມັນບໍ່ມີຫຍັງແຫຼະ ມີແຕ່ວົງກົບ. ໂອເຄພີ່ນ້ອງ ໄປ ດຽວໄປຖາມອ້າຍບ່າວເຈັບເພິ່ນກ່ອນ ວ່າຊື້ວົງກົບຢູ່ໃສ ວ່າລາຄາເທົ່າໃດ ຢາກຮູ້ນະ ເພື່ອບ່າວສາຍມີເງິນຊິໄປຊື້ວົງກົບ ວົງປະຕູບໍ່? ວົງປະຕູ ວົງກົບນະ ປະຕູວົງອຽມເນາະ. ຢາກຮູ້ລາຄາບໍ່? ໂດຍ. ມີບິນຢູ່ນະ. ເພິ່ນຍື່ນບິນເນາະ. ວົງຢາງ. ຫຶ? ຮູ້ວ່າວົງຢາງຄືຫຍັງ? ວົງກົບ. ວົງຢາງ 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 ວົງຢາງ. ໂອ້ ລາຄາ 350,000 ເທົ່າກັນເລີຍກັບເຮົາຊື້ຢູ່ທ່າແຕງ. ເທົ່າກັນເລີຍ. ເທົ່າກັນ. ກໍໂຕນີ້ນີ້ວົງກົບປ່ອງອຽມ ຫຼືວ່າໜ້າຕ່າງ ລາຄາ 500,000 ຢູ່ຫັ້ນນີ້ 450,000. ບໍ່ແມ່ນແລ້ວ ວົງປະຕູວົງອຽມ. ວົງກົບຫັ້ນນະ ວົງມັນແຫຼະ ວົງກົບ. ວົງກົບ ໂຕປະຕູວົງອຽມເນາະ. ແມ່ນ. 150,000. 500,000. ຄິດວ່າ 150,000 ຖືວ່າຖືກເຕີບ. ແພງກວ່າ. ນີ້ບໍ່ແພງ? ແພງກວ່າ ແຕ່ເນາະ ພໍນ້ອງໃໝ່ລາວສັ່ງແລ້ວ ແຕ່ວ່າລາວກໍຫຼຸດໃຫ້ແຫຼະ ຕອນຈ່າຍເງິນລາວກໍຫຼຸດໃຫ້ຢູ່ 50,000 ກີບ. ເອີ ກໍຍັງດີຢູ່ເນາະ. ສະແດງວ່າແພງກວ່າຢູ່ຫັ້ນອີກ 50,000 ບໍ່ເປັນຫຍັງ. ຍ້ອນ 450,000 ບໍ່? ຊາເຂົາຊິສົ່ງມານີ້ບໍ່ຄຸ້ມກວ່າອີກ. ບໍ່ຄຸ້ມແລ້ວ. ລົບ 50 ຄິດວ່າຄຸ້ມຄ່າສຸດແມ່ນບໍ່? ເພາະວ່າເຂົາກໍບໍ່ສົ່ງອີກ ມັນໄກເດ້. ຄິດວ່າຊິບໍ່ແພງເດ້ ບ່າວສາຍຄິດວ່າປະມານ 350,000 ສ່ຳກັນກັບວົງຢາງ. ເພາະວ່າໄມ້ມັນຢາກສ່ຳກັນເລີຍ. ສ່ຳກັນ ແຕ່ວ່າຕໍ່ນີ້ຕໍ່ນັ້ນເດ້. ແຕ່ວ່າເຮົາໃສ່ໄມ້ນີ້ສ່ຳກັນເລີຍເດ້ ສ່ຳກັນກັບວົງຢາງເລີຍ. ແມ່ນ. ວົງຢາງກໍສອງທ່ອນກໍເຄິ່ງເດ້. ທີ່ຈິງລະວົງກົບປ່ອງອຽມນີ້ມັນຊິແພງກວ່າ. ແມ່ນ. ທຸກເທື່ອເລີຍມັນແພງກວ່າ. ເຮົາຄິດວ່າຕອນນັ້ນມັນໃຫຍ່ມັນບໍ່ແພງ ແມ່ນ. ຕອນນີ້ນີ້ອັດເບິດເດ້ ອັດເບິດທາງກາງນີ້. ໂອ້. ອັດເບິດເດ້ ຕອນນັ້ນມີແຕ່ນີ້. ມັນມີແຕ່ອັນນັ້ນຊື່ໆເນາະ. ເອີ ໂຕນີ້ວົງກົບປ່ອງອຽມ ພີ້ ມານີ້ ມານີ້. ບໍ່ໄດ້ຖາມບໍ່ບ້ານ? ບ້ານຫຍັງ? ໃຫ້ໂມໂກ້ເພິ່ນໄດ້ຈັດການ ບານປະຕູໃຫ້ລາວສັ່ງ. ບານປະຕູບໍ່? ເອີ ໃຫ້ລາວ ລາວໄປແທກອັນນີ້ ລາວແທກແລ້ວໃຫ້ລາວໄປສັ່ງວ່າເທົ່າໃດເທົ່າໃດ. ຖ້າໄປຊື້ນີ້ ຢ້ານມັນບໍ່ຕົງກັນ ເຮົາຊິໄດ້ຕັດຫັ້ນນະ. ໂດຍ. ຢ້ານມັນບໍ່ງາມ. ດຽວໃຫ້ເຂົາໃສ່ກ່ອນແລ້ວຈຶ່ງອັນນັ້ນເນາະ. ຕັດນ້ອຍ. ເຟີນິເຈີນີ້ ມີແຕ່ວ່າຕິດຕໍ່ອ້າຍເພິ່ນ ໃຜຢາກຮູ້ລາຄາ ໄປຖາມອ້າຍເພິ່ນເລີຍ. ຢູ່ໃສເພິ່ນຢູ່ນີ້? ຈຸລາ. ຈຸລານີ້. ໂອ້. ໂດຍ. ເພິ່ນມາສົ່ງໃຫ້ເລີຍບໍ່ນີ້? ແມ່ນ. ຮ້ານອອດເຟີນິເຈີ. 9 ເດືອນ ມັນກໍຍັງໄຄດີເນາະ ມັນໄກແດ່ ລະມາສົ່ງ ໄກ ມັນກໍຫັ້ນແຫຼະ ຍັງ ແຕ່ວ່າບ້ານຢູ່ນີ້ກໍມີ ແຕ່ວ່າບ້ານນຳລາວ ລາວໄປ ລາວໄປເຮັດບ້ານອີກ ລາວບໍ່ມີໄມ້ເດ້ ຂາດໄມ້. ອອກກິນເລີຍ. ແມ່ນ ຄັນສັ່ງຢູ່ຫັ້ນມີແຕ່ທີມງານເຮົາເອົາມາໃຫ້. ໂດຍ. ເຂົາຊິບໍ່ສົ່ງ ມັນບໍ່ຫຼາຍ ສົ່ງເຂົາຊິແພງຂຶ້ນ ແລະ ເຮົາຈຶ່ງຢາກຊື້ເຂດນີ້ ແຕ່ວ່າມັນບໍ່ມີ. ມັນມີກໍຊິ ແຕ່ເຮົາຕ້ອງ ຖ້າຊື້ສ່ຳນີ້ເຮົາຕ້ອງໄປເອົາເອງ. ເອີ ແຕ່ວ່າສາມບ້ານຖືວ່າຫຼາຍເລີຍ ຕອນນັ້ນກໍຫົກບ້ານ ເດີ ຕັດຄລິບເດີ. ແນວໃດ? ເພາະວ່າໂປ່ງຢ້ຽມກໍຫົກບ້ານ ປະຕູກໍສາມບ້ານ ຖືວ່າ ທີ່ເຂົາສົ່ງກໍມີ ລອງຖາມເບິ່ງ ດຽວລອງຖາມເບິ່ງ. ໂດຍ ຖາມຜູ້ສົ່ງເອົາ ແຕ່ວ່າມັນກໍຊິເພີ່ມລາຄາຂຶ້ນຢູ່ຫັ້ນແຫຼະ. ໂດຍ ແຕ່ເຮົາບໍ່ມີໄມ້ເນາະ ແຕ່ວ່າ ຄັນເຂົາວ່າໃຫ້ 100,000 ເຮົາກໍເອົາໃຫ້ ໃຫ້ໄດ້ ເກີນນັ້ນກໍບໍ່ໄດ້. ສ່ຳ 100,000 ແສນປາຍເນາະ. ປະມານນັ້ນແຫຼະ. ຂາຍເບິດ 2,500,000 ເບິດມື້ນີ້ 2,550,000. 388,000. ເງິນຍັງເຫຼືອທີ່ຜູ້ໃຫຍ່ເພິ່ນເອົາໃຫ້ ໂອ້ 150 ຫຼຽນ ເພາະວ່າເຮົາຊື້ຕິ່ງເດ້ ຕິ່ງສອງ. ປະມານນັ້ນແຫຼະ. ໂດຍ. ບໍ່ໃສ່ ແຕ່ວ່າຍັງບໍ່ມີທາງຄືບໜ້າບໍ່? ເປັນໃຜເຮັດ ມັນກໍເປັນນັ້ນແຫຼະ. ມີ ມີຢູ່ບໍ່? ເຮືອນນອກເພິ່ນນີ້ ແລ້ວກໍຖ້າມີງົບເຮົາຊິຊື້ ຝາມັນ. ຝາ ຝາຫຍັງ? ເຮົາຕ້ອງໄປຖາມວ່າລາຄາເທົ່າໃດເທົ່າໃດ ແລ້ວກໍແຈ້ງຜູ້ໃຫຍ່ເພິ່ນ ບາງທີເຂົາຢາກຊ່ອຍຫັ້ນນະ. ໂດຍ. ແລ້ວກໍໄດ້ເບິດ ບັດນີ້ຈັ່ງຫາຊ່າງອີກເທື່ອໜຶ່ງ. ໂດຍ ໂດຍ ໂດຍ. ຊື້ໃໝ່ກໍໄດ້. ຖ້າໄດ້ໝົດແລ້ວຈຶ່ງ ບັດນີ້ ແບບວ່າເອົາມາສ້າງເຮັດໃຫ້ແລ້ວເລີຍເນາະ ແບບວ່າຈ້າງຂຶ້ນເລີຍແລ້ວນະເນາະ. ແມ່ນ ມັນບໍ່ແພງ. ມັນຈຶ່ງບໍ່ນັ້ນເນາະ ບາດດຽວເລີຍ. ມັນບໍ່ແພງດອກ ຈ້າງຊ່າງນີ້ຄິດວ່າ ເພາະວ່າລາວແອບ ແຕ່ແອບ ຍັງແຕ່ແອບແມ່ນເນາະ. ອ້າຍແດງກໍບາງທີບໍ່ທັນ ອ້າຍແດງ ເພາະວ່າຈັກໜ້ອຍກໍມ້າງເຮືອນນ້ອງເດີມ ເຮັດເຮືອນນ້ອງເດີມ. ເຮັດເຮືອນຄົວ. ໂດຍ. ບໍ່ຮູ້ວ່າໃຫຍ່ນ້ອຍສ່ຳໃດ ໄປເບິ່ງໄປຊົມກັນພີ່ນ້ອງ. ອ້າຍໜຸ່ມເພິ່ນໂທມາແລ້ວເມື່ອກີ້ ຈິງເຮົາກໍບໍ່ຮູ້ດອກວ່າຊິມີຜູ້ໃຫຍ່ ນີ້ຈັກເພິ່ນໄປແລ້ວ ເພິ່ນວ່າຄັນເພິ່ນລົງມາເພິ່ນຊິໂທມາ. ໂດຍ. ແຕ່ວ່າບ່າວຊາຍກໍກຳລັງກິນເຂົ້າ. ໂອເຄ. ໂດຍ ໂດຍ. ຂອບອົກຂອບໃຈຫຼາຍໆເດີອ້າຍ. ໂດຍ ຂອບໃຈ ຂອບໃຈ. ໄປພີ່ນ້ອງ. ບ່າວຊາຍກໍຊິໄດ້ຈົບຄລິບບາດນີ້ພີ່ນ້ອງເອີຍ. ມາອັບເດດວົງກົບ ທາງອ້າຍບ່າວເຈັບເພິ່ນຊື້ພີ່ນ້ອງເອີຍ. ໂອເຄພີ່ນ້ອງ ກ່ອນອື່ນກະຂໍມົກຂອບໃຈທັງ FC ໝົດສູ່ຜູ້ຄົນເດີ ທີ່ເຂົ້າມາຕິດຕາມຊົມຊ່ອງບ່າວຊາຍຕັ້ງແຕ່ຕົ້ນໆມາ. ກໍຂໍໃຫ້ FC ໝົດສູ່ທຸກຄົນມີແຕ່ຄວາມສຸກຄວາມຈະເລີນເດີ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງປາດຖະໜາ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີພີ່ນ້ອງ. ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຍິ່ງຂຶ້ນໄປເດີ. ພໍ້ກັນໃໝ່ຄລິບໜ້າພີ່ນ້ອງ. ຄລິບນີ້ບ່າວຊາຍຂໍກ່າວຄຳວ່າສະບາຍດີພີ່ນ້ອງ.